ມື້ນີ້ແອດຈະພາໄປກິນຍຳຈີນແຊບໆ ລົດຊາດສຸດເຂັ້ມຂຸ້ນ. ຂໍບອກເລີຍວ່າຮ້ານນີ້ເພິ່ນຍຳໄດ້ແບບຊ່ຳແຮງ. ໃຜໄດ້ລອງຊິມຍຳຈີນຮ້ານນີ້ ຮັບຮອງວ່າຕິດໃຈແນ່ນອນ. ແລະມື້ນີ້ພວກເຮົາສອງອ້າຍນ້ອງນັກເລງຕອນຈະພາມາທີ່ຕະຫຼາດໂພນເຄັງ. ຍ່າງເຂົ້າໄປດ້ານໃນໜ້ອຍໜຶ່ງກໍຈະເຈີກັບຮ້ານແມ່ນົກຍຳຈີນຢູ່ເບື້ອງຂວາມືເລີຍເດີ. ຢູ່ຮ້ານນີ້ນີ້ເພິ່ນມີວັດຖຸດິບຫຼາກຫຼາຍ ບໍ່ວ່າຊິເປັນຫູໝູ ຕີນໄກ່ ປີກໄກ່ ຫອຍ ປາໝຶກ ຍໍງົວ ລູກຊີ້ນ ຮອດດອກ ເຕົ້າຫູ້ ປະເພດເສັ້ນ ແລະ ຜັກກໍແມ່ນມີຫຼາຍຢ່າງແຮງ. ຢູ່ບ່ອນນີ້ຖ້າເອົາແບບລວມລາຄາເລີ່ມຕົ້ນແມ່ນຂີດລະ 17,000 ກີບເດີ. ວັດຖຸດິບຫຼາຍແຮງ ທຸກຄົນເລືອກຄີບເອົາແບບມັນມືເລີຍ. ເພິ່ນມີຖົ່ວດິນຂາຍແຍກໃຫ້ນຳ ຖົງໜຶ່ງ 8,000 ກີບ ແລະ ພິເສດສຸດໆ ໃນຊ່ວງປີໃໝ່ນີ້ ໃຜທີ່ມາຊື້ຍຳຈີນຄົບ 1 ກິໂລ ເພິ່ນຈະແຖມເປັບຊີໃຫ້ຟຣີໜຶ່ງຕຸງ. ເບິ່ງເອົາທຸກຄົນເອີຍ ຍຳຈີນຮ້ານເພິ່ນນະ ສີສັນຈັດຈ້ານຄັກ ໃສ່ງາໃສ່ຖົ່ວລົງໄປແລ້ວແຮງເປັນຕາແຊບຄັກກວ່າເກົ່າ. ບາດນີ້ນະ ແມ່ນໃຜບໍ່ມາຊິມບອກເລີຍວ່າພາດ. ມັກເຜັດໜ້ອຍເຜັດຫຼາຍ ຫຼືມັກລົດຊາດແບບໃດ ສັ່ງແມ່ເພິ່ນໂລດ. ດຽວແມ່ໃຫຍ່ນົກເພິ່ນຈັດການໃຫ້ຕາມຄຳຂໍ. ຕັກໃສ່ຈານມາແລ້ວກໍແຮງເປັນຕາແຊບບໍ່ໄຫວ. ເບິ່ງຊ່ວຍກັນແດ່ທຸກຄົນເອີຍ ຍຳຈີນນະຊ່ຳແຮງ ມືກ້ອງນີ້ຖ່າຍໄປກືນນ້ຳລາຍໄປ. ນ້ອງສາວແອດກໍກິນຢູ່ອະແທ້ວະ. ບໍ່ໄຫວແລ້ວ ບໍ່ໄຫວແລ້ວ ຂໍຕົວສັ່ງກັບບ້ານໄປກິນກ່ອນເດີ. ແລ້ວກໍຂໍຝາກຮ້ານແມ່ນົກຍຳຈີນແດ່ເດີທຸກຄົນ. ຮ້ານເພິ່ນຕັ້ງຢູ່ໃນຕະຫຼາດໂພນເຄັງ ເປີດທຸກມື້ເລີຍເດີ ເວລາ 10 ໂມງເຊົ້າຈົນຮອດ 8 ໂມງແລງ. ໄປບໍ່ຮອດຈອດບໍ່ເຖິງ ດຽວແອດຝາກຂໍ້ມູນຕິດຕໍ່ໄວ້ໃຫ້ຕື່ມ.